ຖ່າຍຄລິບໄດ້ເດີ ຖ່າຍຮູບໄດ້ ຕາມສະບາຍໂລດ. ຕົວຈິງເປັນ ຕົວຈິງໃສ່ບໍ່ ໃສ່ເດີ. ເອົາມາເລີຍນະ ເອົາອັນນ້ອງແອນນາ ນ້ອງຫຍັງ ມາເລີຍ ຊິໄປຄລິບນີ້ເລີຍ ເຮັດເພງນີ້ເລີຍມາ. ເອົາອັນພໍ່ຄ້າຫຼໍ່ ໄປກ່ອນເດີບັດນີ້ເດີ ໄປກ່ອນເດີບັດນີ້ເດີ. ໄປເສຍໄປກ່ອນ ໄປພຸ້ນແຫຼະ ໄປເສຍພຸ້ນ ພຸ້ນ. ແມ່ນຫຍັງບັດນີ້ ເອົາໂທລະສັບມາໃຫ້. ໂອ້ຍ ມັນດີແທ້ ເອົາເງິນມາໃຫ້ພ້ອມ. ປາ ພຽງມັນດີແທ້ ໄປງານພະໄປເດີ. ມື້ນີ້ກຽມໄປແລ້ວເດີພີ່ນ້ອງເອີຍ ຊິໄປບຸນບ້ານທາດເດີ ໄປງານທາດ ພະທາດອີງຮັງ. ໂອ້ຍ ພໍດີແດດ ແດດສ່ອງ ສ່ອງແດດ ແດດກຳລັງສ່ອງ. ໄປເດີ ໄປເດີ ໃຜຊິໄປຂູດຫວຍ ຂູດແນວເຮັງນຳພໍ່ຄ້າຫຼໍ່ວ່າຊັ້ນ. ໄປເບິດນັ້ນແຫຼະເນາະ ວ່າແຕ່ມີບ່ອນສ່ຽງໂຊກພີ່ນ້ອງ ໄປນົບໄປກາບ ໄປສັກກາລະບູຊາພະທາດອີງຮັງ. ມື້ນີ້ເປັນມື້ທີສອງແລ້ວ ແຕ່ສິລາລາວໄປນະ ກຳລັງເນາະ ເພາະວ່າມີຜູ້ຊວນ ກຳລັງເດີນທາງເດ ມີຜູ້ຊວນໄປ ລາວໄປເລື້ອຍໆເດ້ລາວ. ໂອ້ຍ ຕີແຕ່ບໍ່ມີຜູ້ຊວນ. ທາງຫຼັງພຸ້ນກໍເຕັມເດີພີ່ນ້ອງ ຂ້າງລົດ ທາງຫຼັງລົດ ເຕັມລົດ. ໂອ້ຍ ແດດແລ້ວບັດນີ້ ພໍ່ໃຫຍ່ສິລາພາມ່ວນ. ໂອ້ຍ ທ້ອງຟ້າອີ່ຫຍັງມາງາມແທ້ບັດນີ້ພີ່ນ້ອງ. ເບິ່ງຊ່ອຍຂ້ອຍແດ່ ມື້ນີ້ນັ້ນ ມື້ສັນວັນດີ ມື້ສີວັນຊອບ ມື້ປະກອບຊິໄປບຸນ. ໂອ້ຍ ທ້ອງຟ້າມື້ນີ້ພໍດີຄັກ. ໄປກ່ອນເດີພີ່ນ້ອງ ບຸນບ້ານທາດ. ປາໂທ້ ທາງເດີນີ້ເດີພີ່ນ້ອງເດີ ຊິພາເບິ່ງທາງໄປບຸນບ້ານທາດ. ນີ້ ເຫັນບໍ່ ໃຫຍ່ຄຸບ ນີ້ ທາງອັນນີ້ມີຄວັນເຂົ້າແປ້ງເນາະ ໄປນຳກັນນີ້ແຫຼະ. ເຮັດຈັ່ງໃດ ສ່ຳເພງກໍຮ້ອງໄງເງາະ ຄ່ອຍໄປນີ້ແຫຼະ. ອັນກະຄັກຢູ່ຄືກັນ ພໍໄດ້ຄ່ອຍແລ່ນ ຄັນແລ່ນໄວຫຼາຍພັດຢ້ານມັນເປັນແນວໃໝ່ລົດເນາະ ຢ້ານມັນເກີດອຸບັດຕິເຫດ. ນີ້ໆໆໆ ເອົ້າ ໄປເບິ່ງກັນເດີ. ເປັນຕະຫຼາດເດ້ນີ້ເດ້. ນີ້ເຫັນບໍ່ ຕະຫຼາດບ້ານດົງ. ໂອ້ ຢູ່ໃນນີ້ມີທາງວົງວຽນເດ້. ອັນນີ້ໄປບ້ານທາດເດີພີ່ນ້ອງເດີນີ້. ໂອ້ຍ ແນມອອກແດ່ເດີ ແຕ່ທາງນັ້ນ 11. ມາເຖິງແລ້ວເດີພີ່ນ້ອງເດີ ດ່ານເດີນີ້ເດີ. ດ່ານຊິຜ່ານເຂົ້າ ດ່ານຊິຜ່ານເຂົ້າໄປພຸ້ນລະເນາະ. ນີ້ເຫັນບໍ່ ລະວັງລົດເດີທາງໜ້າ ລະວັງລົດ ລະວັງລົດທາງໜ້າ. ເຫັນບໍ່? ຍ່າງກ່ອນ ນີ້ກຳລັງຍ່າງມາຮອດແລ້ວເດີ ບ້ານທາດເດີ. ທາດອີງຮັງ ພະທາດອີງຮັງ. ໂອເຄ ໂອເຄ. ມາຮອດກອງເຂົ້າ. ຍັງຄືວ່າກັນຍ່າງໄວ້ ພາຍ່າງເລາະນີ້ ພາຍ່າງເລາະເບິ່ງນີ້ ໃກ້ຊິຮອດທາງເຂົ້າແລ້ວ. ເຂົ້າມາ ນີ້ຮ້ານນີ້ ເຫັນບໍ່ຮ້ານນີ້? ນີ້ພຸ້ນລະ ບ່ອນຄົນຫຼາຍໆພຸ້ນລະ. ເຈົ້າ ເຈົ້າຈະຕັ້ງໄວ້. ຢ່າຟ້າວ ຢ່າຟ້າວ ຖືໄປ ໄປເບິ່ງກ່ອນ ທີມງານພໍ່ຄ້າຫຼໍ່. ເນາະ ຂອບໃຈຫຼາຍໆເດີ ເອົາໄປໃຊ້ ໃຊ້ດີໃຊ້ຄັກແລ້ວມາຣີວິວໃຫ້ພໍ່ຄ້າຫຼໍ່ນຳ. ບໍ່ວ່າຈະເປັນພໍ່ເລັກ ຫຼືວ່ານ້ອງເນາະ ເອກະໄຊເບີເນາະ. ຕົວຈິງເປັນຊິ ຕົວຈິງເປັນຈັ່ງໃດບໍ່? ໃຈເດີ ຫຼໍ່ ຫຼໍ່ຄືພໍ່ເລີຍເນາະ. ຂອບໃຈ ຂອບໃຈຫຼາຍໆເນາະ ສຸຂະພາບແຂງແຮງເດີ. ນີ້ເພິ່ນກໍມາ ຄົນທີດຽວຜົມກັບໄປຢູ່ທີ່ເມືອງໝື່ນ ໂດນຕີນກ່ອນມາເລີຍ ຢ່າຫິວຕີນຈັງເລີຍ. ມາຈາກອາການ ເອີ. ໄປ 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 ສະບາຍດີ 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 ເຈົ້າ ສະບາຍດີ ໄປນອກໄປແບບ ໄປນອກໄປເປັນພວກ ໂອເຄ ບັດນີ້ຕາສີລາລາວກໍໄດ້ມາເຖິງມາຮອດຮ້ານພໍ່ຄ້າຫຼໍ່ ພໍ່ຄ້າດັງໃນໂລກໂຊຊຽວເດີພີ່ນ້ອງເດີ ທີ່ໄດ້ດັງກັນຂຶ້ນມາມະເລີດເຖີດເທິງຢູ່ດຽວນີ້ ລາວກໍໄດ້ມາ ເຂົ້າມາຖ່າຍຮູບ ຖ່າຍວິດີໂອ ມາຖ່າຍທຳເນາະ ມາພົບປະໃນຄຳເວົ້າຄຳວ່າ ລາວກໍດີຢາກມາຖ່າຍຮູບຮຽງລາວວ່າ ພໍໄດ້ໃຫ້ມັນມີຊື່ແດ່ເນາະ ບໍ່ດັງແນວອື່ນກໍດັງໃນຮູບ ໃຄໄດ໋ ລາວກໍຖ່າຍຮູບເດ້ ຫຼາຍຜູ້ຫຼາຍຄົນພີ່ນ້ອງມາກໍຂໍຖ່າຍຮູບນຳພໍ່ຄ້າຫຼໍ່ເນາະ ໃຜກໍຢາກຖ່າຍ ແຕ່ວ່າຕາສີລາກໍຄືກັນນັ້ນລະ ເອົາ ພ້ອມດ້ວຍທີມງານ ພາກັນໄປກໍພາກັນມານີ້ລະ ມາລຸ້ນກ່ອງແດ່ພີ່ນ້ອງເອີຍ ກ່ອງກໍກ່ອງສະບູເນາະ ແຕ່ວ່າກ່ອງໃຫຍ່ຍັງບໍ່ທັນໄດ້ລຸ້ນດອກເນາະ ກ່ອງ 100 ລ້ານນະຍັງບໍ່ທັນໄດ້ລຸ້ນ ມື້ໜ້າລາວຊິໄປລຸ້ນ ມາເບິ່ງແລ້ວກໍພີ່ນ້ອງ ໂອ້ຍ ເຫັນຄວາມມ່ວນຊື່ນເນາະ ເຫັນຄວາມເບີກບານຂອງເຂົາເຈົ້າ ທັງຄ້າທັງຂາຍ ໜ້າຍິ້ມແຍ້ມແຈ່ມໃສພີ່ນ້ອງ ເບິ່ງແລ້ວນີ້ ຄືຜູ້ນີ້ກໍດາວເຕັ້ນຂອງເພິ່ນນີ້ກໍເປັນຕາຮັກຕາແພງແທ້ໃດ ເບິ່ງໃກ້ໆເດີພີ່ນ້ອງເດີ ເບິ່ງຕົວຈິງຈຶ່ງຮູ້ຈັກ ຕາສີລາເວີຍ ກໍໄປສຳພາດແລ້ວເນາະ ຂອງແນວຄົນຢາກເວົ້າຢູ່ແລ້ວ ຄົນຢາກພົບຢູ່ແລ້ວພີ່ນ້ອງເອີຍ ຈັ່ງຊີ້ແຫຼະພີ່ນ້ອງ ຜູ້ໃດບໍ່ມາກໍຖືວ່າໄດ້ເຫັນແຕ່ໃນຮູບເດີພີ່ນ້ອງເດີ ບໍ່ໄດ້ສຳຜັດຕົວຈິງ ປີໜຶ່ງມີຄັ້ງດຽວເດີພີ່ນ້ອງເດີ ທີ່ມີໂອກາດເນາະ ຈະໄດ້ມາສຳຜັດຕົວຈິງ ສຽງຈິງ ບາຍເບິ່ງດູ ບາຍເບິ່ງມື ບາຍເບິ່ງແຂນໃຫ້ດູ ນິ້ມໆນວນໆ ນັ້ນລະ ເພິ່ນວ່າ ບັດນີ້ກໍບໍລິສັດ ຫຼືວ່າຮ້ານຄ້າຕ່າງໆ ເຂົາເຈົ້າມາຕັ້ງໄວ້ຢູ່ນຳນີ້ເນາະ ເລາະໄປຕາມທາງເຂົ້ານີ້ລະພີ່ນ້ອງ ໃກ້ໆທາງເຂົ້າວັດ ຫຼືວ່າທາງເຂົ້າພະທາດເນາະ ຈາກນັ້ນກໍເລີຍມາທາງບ່ອນຮ້ານແຈ່ວບອງປາບັບເນາະ ອັນນີ້ແມ່ນມາຈາກແຂວງຫົວພັນພີ່ນ້ອງເອີຍ ກໍໄດ້ມາສະໜັບສະໜູນທາງຮ້ານຄ້າຂອງເພິ່ນເນາະ ເພາະວ່າເພິ່ນຖືກໂຈນລັກວ່າຊັ້ນນະ ລັກເອົາກະເປົາເງິນໄປ 100 ກວ່າລ້ານພີ່ນ້ອງ ທັງຄຳອີກ ໂອ້ຍ ເປັນຕາເສຍດາຍເນາະ ພວກເຮົາກໍໄດ້ມາຊ່ອຍພີ່ນ້ອງ ມາຊົດມາຊ່ອຍ ມາຊ່ອຍກັນຊື້ ຊ່ອຍອຸດໜູນໃນຮ້ານເພິ່ນເນາະ ເອົາ ຜູ້ໃດເຫັນກໍມາແວະ ແວະ ແວະກັນເດີພີ່ນ້ອງເດີ ໃນບ່ອນນີ້ລະ ທາງເຂົ້າເນາະ ບ່ອນທາງເຂົ້າວັດນັ້ນລະ ຕໍ່ໜ້າກັນກັບພໍ່ຄ້າຫຼໍ່ພີ່ນ້ອງ ບ່ອນທາງເຂົ້າພະທາດ ຕາສີລາລາວກໍມາສຳພາດ ລາວກໍມາເວົ້າຫັ້ນເວົ້ານີ້ ເວົ້າຈັ່ງຊັ້ນຈັ່ງຊີ້ ຖາມຫັ້ນຖາມນີ້ແຫຼະເນາະ ໄຖ່ຖາມມາ ຖາມເບິ່ງ ກໍຂໍຂອບອົກຂອບໃຈ ໃຜເຂົ້າມາເບິ່ງໃນນີ້ກະຊ່ອຍເຊຍແດ່ເດີພີ່ນ້ອງເດີ ຊ່ອຍເຊຍຊ່ອຍແຊກັນໄປແດ່ ເພາະວ່າຕາສີລາລາວກະລົງມືເຮັດກັບຢູທູບເບີວ່າຊັ້ນເນາະ ຊ່ອງຂອງລາວກະແມ່ນຊ່ອງຊື່ວ່ານ້ອງກ້ອຍກັນຍາລັດເດີພີ່ນ້ອງເດີ ລາວເຮັດນີ້ກະເພື່ອວ່າສົນໃຈທາງດ້ານຢູທູບເບີເນາະ ຈັ່ງໃດກະຊ່ອຍສະໜັບສະໜູນໃຫ້ລາວແດ່ ຄັນໃຜເຫັນແລ້ວກະເຄຍໆເບິ່ງແດ່ເດີພີ່ນ້ອງ ພໍໄດ້ອັນນັ້ນນະ ພໍໄດ້ໃຫ້ລາວເຂົ້າໄດ້ລາງວັນ ຫຼືວ່າໄດ້ເງິນນຳເຂົາເຈົ້າແດ່ພີ່ນ້ອງເອີຍ ຢາກໄດ້ເດ້ເງິນທາງອາກາດກໍດີເນາະ ໄດ້ຍິນແຕ່ຜູ້ອື່ນເວົ້າວ່າໄດ້ ລາວຍັງບໍ່ທັນໄດ້ໄດ້ ເອົາມາກ່ອນ ບໍ່ໄດ້ຍິນ ສົດໃສ ສົດໃສ ເດັກນ້ອຍ ເປີດເພງຂຶ້ນ ເຊັດໜ້າເຊັດຕາ ເຊັດໄດ້ທຸກຢ່າງ ເອົາເສື້ອກັນຊາຍບໍ່ ເສື້ອກັນຊາຍບໍ່ ລອງດູເດີ ນ້ອງນ້ອຍຂອງເຮົາ ຈົກເລີຍ ຈົກເລີຍ ສ່ວນຫຼາຍເດັກນ້ອຍເຂົາຈະມັກຫຼິ້ນທິຊຊູເດ້ ສ່ວນພໍ່ໜຸ່ມເຂົາມາຜະລິດອອກມາ ເດັກນ້ອຍເຂົາມັກຫຼິ້ນທິຊຊູ ຈີກຫຼິ້ນຈີກຖິ້ມ ແລ້ວກໍຍັດເຂົ້າປາກມັນເປື້ອນ ຜະລິດໂຕນີ້ອອກມາ ເດັກນ້ອຍຍັດເຂົ້າປາກກໍບໍ່ເປັນຫຍັງ ບໍ່ມີແອລກໍຮໍ ບໍ່ເປັນພິດເປັນໄພ ນ້ຳກໍກືນລົງໄປໃນທ້ອງໄດ້ ບໍ່ເປັນຫຍັງ ເພາະວ່າສານສະກັດຈາກທຳມະຊາດ 100 ເປີເຊັນ ຫ້ອຍ ປີນໜ້າມານະແມ່ເຈ້ ຊັ້ນລະບໍ່ ຍົກນິ້ວນະແມ່ ໂອ້ ຍົກນິ້ວ ຍົກນິ້ວ ກຳລັງໃຈຊັ້ນລະ ເອົາ ຈັບໄວ້ນະ ຈັບໄວ້ນະ ໂອເຄ ລອງໄດ້ເດີ ທິດຊູປຽກຂອງເຮົານະ ເປັນເບບີ້ອອການິກຈາກທຳມະຊາດ 100% ບູດຂອງພວກເຮົາກໍມີຫຼາກຫຼາຍຢ່າງ. ເອີ ເອົາໃຫ້ເພິ່ນລອງເລີຍເດີ. ລອງເດີ ໃຫ້ເພິ່ນລອງ. ຂອບໃຈເດີ ຂອບໃຈ ໂຊກດີ ໂຊກດີ ເຮັງໆ. ແຟນດາລາມັນມາແລ້ວນີ້. ເອົາມອບໄມເລີຍ ມອບ. ຫຼັງຈາກນັ້ນພວກເຮົາກໍແມ່ນໄດ້ເຂົ້າມາເດີ່ນພະທາດອິງຮັງພີ່ນ້ອງ ພາກັນຊື້ທູບ ຊື້ທຽນ ຊື້ດອກໄມ້ເນາະ ແລ້ວກະຊື້ຂັນໝາກເບັງພີ່ນ້ອງເອີຍ ເພື່ອມາກາບໄຫວ້ສັກກາລະບູຊາ ມາຂໍພອນນຳອົງພະທາດອິງຮັງ. ເຂົ້າມານີ້ສະເພາະໃນມື້ນີ້ກະມີຕັ້ງແຕ່ທີມງານຂອງພວກມານຳດຽວກັນນີ້ກະບໍ່ຫຼາຍປານໃດພີ່ນ້ອງເອີຍ ມີບໍ່ຫຼາຍ. ພວກເຮົາກະພາກັນຍ່າງໄປເພື່ອຈະໄປຈຸດທູບຈຸດທຽນເນາະ ໄປວຽນຕາມນັ້ນລະ ເພິ່ນພາເຮັດພາທຳຫັ້ນແຫຼະ ເພາະວ່າມື້ນີ້ຫັ້ນຍັງບໍ່ທັນໄດ້ແມ່ນມື້ທີ່ວ່າເປັນວັນສິນເນາະ 14 ຄ່ຳ 15 ຄ່ຳຫັ້ນນະ. ຖືກມື້ວຽນທຽນແລ້ວກະແມ່ນມື້ 14 15 ຄ່ຳພີ່ນ້ອງ. ມາມື້ນີ້ກະຄົນບໍ່ຫຼາຍປານໃດ ເລາະໄປຕາມນີ້ລະເນາະ. ຫຼັງຈາກພວກເຮົາທີ່ມາຮອດມາເຖິງກະແມ່ນມາຂໍພອນກ່ອນເດີພີ່ນ້ອງເດີ ມາກາບສັກກາລະບູຊາ ຂໍພອນ ຂໍສິ່ງສັກສິດ ຂໍໃຫ້ເພິ່ນນຳຄຸ້ມນຳຄອງພວກລູກຫຼານ ມາແຕ່ບ່ອນອື່ນບ່ອນໄກ ມາແຕ່ບ່ອນນັ້ນບ່ອນນີ້ ບອກຊື່ສຽງລຽງນາມເພິ່ນເດ້ ໃຫ້ປົກປັກຮັກສາ ປົກເກົ້າງຳຫົວ ປົກຂະໝ່ອມຈອມຂວັນ ທ່ຽວໃນບຸນໃນງານກໍໃຫ້ມັນມ່ວນມັນຊື່ນ ເຫດບໍ່ໃຫ້ພານ ມານບໍ່ໃຫ້ໃກ້ເດ້ເນາະ. ຄັນເວົ້າແລ້ວກໍດີ ແນວນັ້ນເດ້ ຂໍຊິວ່າຈັ່ງຊັ້ນເນາະ. ເຮົາມາຂໍພອນຈາກເພິ່ນ ແລະ ສິ່ງໃດດີໆ ເຮົາກໍລະນຶກເອົາ ປາດຖະໜາເອົາເດີພີ່ນ້ອງເດີ. ອັນນີ້ກໍຄືຮີດຄອງປະເພນີຂອງຊາວພຸດພວກເຮົາທີ່ໄດ້ນັບຖືກັນມາພີ່ນ້ອງ ແຕ່ລະປີ ແຕ່ລະປີເນາະ. ຄັນເດືອນຈຽງເພັງ ກໍບໍ່ໃຫ້ກາຍເພັງນັ້ນລະເນາະ ເປັນງານພະທາດອິງຮັງພີ່ນ້ອງເອີຍ. ເດືອນ 12 ເພັງກໍງານພະທາດຫຼວງເນາະ ເດືອນ 3 ເພັງກໍງານໃສວ່າຊັ້ນ ງານພະທາດໂພນພີ່ນ້ອງ. ກໍມີຫຼາຍໝ່ອງຫຼາຍແຈຢູ່ດອກເນາະ ເວົ້າເລື່ອງທີ່ວ່າງານເພິ່ນກໍໄປຕາມເດືອນ ໝູນວຽນກັນໄປ. ຈັ່ງວ່າພວກເຮົາຄົນລາວຊາວພຸດພີ່ນ້ອງເອີຍ ພວກເຮົາກໍກາບສັກກາລະບູຊານັບຖືເນາະ ພວກເຮົານັ້ນລະນັບຖືຮີດຄອງປະເພນີ. ຄັນພວກເຮົາບໍ່ນັບຖືໄວ້ ກໍຊິບໍ່ຍືນບໍ່ຍາວເດ້. ໃຜກໍບໍ່ນັບບໍ່ຖື ກໍຖືວ່າປ່ຽນໄປໄດ໋ພີ່ນ້ອງເອີຍ ປ່ຽນແປງໄປ. ສະນັ້ນແລ້ວ ທັງຊາວພຸດຂອງພວກເຮົາເນາະ ກໍໄດ້ພ້ອມກັນທະຍອຍມາທຳບຸນທຳສິນ ແຕ່ລະໝ່ອງແຕ່ລະແຈເນາະ. ຄັນຄືຢູ່ທາງຝັ່ງນັ້ນກະບຸນໃສວ່າຊັ້ນ ໄຫວ້ພະທາດພະນົມເດ້ເນາະ ເດືອນ 3 ເພັງເດ້ພີ່ນ້ອງເອີຍ. ວັດພູຈຳປາສັກກະແມ່ນ ກະບຸນຄືກັນພີ່ນ້ອງ. ບັດນີ້ພວກເຮົາຊິໄປບ່ອນບໍລິຈາກ ຫຼືວ່າບ່ອນທີ່ວ່າໂມທະນາບາດເນາະ ໂມທະນາບາດປັດໄຈພີ່ນ້ອງເອີຍ ເພື່ອຈະໄດ້ໄວ້ບູລະນະປະຕິສັງຂອນຢູ່ໃນນີ້ລະ ໃນພະທາດອິງຮັງນີ້ລະພີ່ນ້ອງ. ອັນຕອນນີ້ພວກເຮົາກະເຂົ້າໄປເພື່ອຈະໄດ້ບໍລິຈາກ ຫຼືວ່າມາໂມທະນາໄວ້ໃຫ້ເພິ່ນຢູ່ໃນນີ້ເນາະ ໃນບໍວອນພຸດທະສາສະໜາ ຕາມກຳລັງແຮງສັດທາຂອງຜູ້ທີ່ຢາກເຮັດຢາກທຳພີ່ນ້ອງ. ຜູ້ລາງຄົນກະໃສ່ຕາມໄດ້ຕາມມີເນາະ ຜູ້ລາງຄົນກະບໍ່ໃສ່ແລ້ວກະບໍ່ເປັນຫຍັງ ກະໄດ້ຄືກັນພີ່ນ້ອງ. ອັນນີ້ຕາມທີ່ວ່າຈິດໃຈເນາະ ຢາກສະຫຼະທານໃນມື້ນີ້ ຫຼືວ່າໃນສ່ວນທີ່ເຮົາມາບຸນມາສິນນີ້ ເຮົາກໍຈັ່ງໄດ້ສະຫຼະທານເນາະ ຈົກຊັບສົມບັດ ຫຼືວ່າປັດໄຈເນາະ ອອກມາທອດມາທານພີ່ນ້ອງເອີຍ. ກະຍ້ອນວ່າຈັ່ງຊີ້ແຫຼະ ເຮົາຈັ່ງເອີ້ນວ່າສ່ວນບຸນ ໄປໄດ້ທຳບຸນ ທຳບຸນກໍຄືກັນກັບເຮົາສະຫຼະທານນັ້ນແຫຼະເນາະ. ໃນນີ້ກໍມີບ່ອນຜູກຄໍຕໍ່ແຂນອີກເນາະພີ່ນ້ອງ. ຫຼັງຈາກນັ້ນກໍມາຜູກແຂນເປັນກຳລັງໃຈໃນການທ່ອງທ່ຽວ ການໄປການມາ ຂໍພອນສິ່ງສັກສິດຈາກຜູ້ສູງຄຸນວຸດທິ ຈາກຄູບາອາຈານ ຈາກທັງແມ່ຊີແມ່ຂາວ ຜູ້ເຖົ້າຜູ້ໂທ ພີ່ນ້ອງ ບໍ່ເປັນຫຍັງ. ທັງວ່າຜູ້ໃດຢາກຜູກໃຫ້ລູກໃຫ້ຫຼານກໍໄດ້ ຫຼືວ່າຢາກໄດ້ ຫຼືວ່າຢາກໄດ້ຝ້າຍຜູກແຂນເນາະ ເມືອຕ້ອນເມືອຝາກທັງບ້ານທັງເຮືອນ ທັງລູກທັງຫຼານ ກໍບໍ່ເປັນຫຍັງພີ່ນ້ອງ ບູຊາເອົາ ແລ້ວແຕ່ເຈດຕະນາສັດທາເດີ. ຜູ້ໃດຢາກບູຊາໂມທະນາເທົ່າໃດກໍເພິ່ນກໍໃຫ້ເນາະ. ຢູ່ໃນບ່ອນນີ້ນະ ແມ່ນບ່ອນທັງຄູບາ ທັງແມ່ຂາວ ເພິ່ນກະລໍຖ້າຜູກແຂນ ຜູ້ໃດຈະມາຜູກແຂນ ເພື່ອຫຍັງ? ເພື່ອຂໍພອນ ເພື່ອຮັບໂຊກຮັບໄຊ ເພື່ອເປັນສິລິມົງຄຸນໃນການທ່ອງທ່ຽວໃນງານພະທາດ. ຫຼັງຈາກນັ້ນພວກເຮົາກໍໄດ້ພ້ອມພາກັນເດີນອອກຈາກພະທາດອີງຮັງ ໄປຫາທ່ຽວພີ່ນ້ອງ ໄປຫາຊົມບາດນີ້. ເອົາ ໃດກໍໄປຕິດຕາມເບິ່ງນຳຕາສີລາເດີພີ່ນ້ອງເດີ ວ່າຊິມີຫຍັງແດ່ວ່າຊັ້ນ. ເອົາ ເຊີນຕອນຕໍ່ໄປພີ່ນ້ອງ.